ພິທີສົມໂພດ ແລະ ສະເຫຼີມສະຫຼອງຫໍຫຼັກເມືອງວຽງຈັນ ພາຍຫຼັງທີ່ໄດ້ສ້າງສຳເລັດ 100 ສ່ວນຮ້ອຍ. ມາເຖິງປັດຈຸບັນນີ້ ການຫ້າງຫາກະກຽມກ່ຽວກັບງານດັ່ງກ່າວ ແມ່ນມີຄວາມພ້ອມໂດຍພື້ນຖານ. ພິທີການຖະແຫຼງຂ່າວກ່ຽວກັບພິທີໃນຄັ້ງນີ້ ໄດ້ຈັດຂຶ້ນໃນຕອນແລງຂອງວັນທີ 1 ພະຈິກທີ່ຜ່ານມາ ຢູ່ທີ່ຫໍວັດທະນະທຳແຫ່ງຊາດ ໂດຍການເປັນປະທານຂອງທ່ານ ໝູນແກ້ວ ອໍລະບູນ ປະທານຄະນະກຳມະການໂຄງການກໍ່ສ້າງຫໍຫຼັກເມືອງວຽງຈັນ ພ້ອມດ້ວຍບັນດາທ່ານໃນຄະນະ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ງານສົມໂພດ ແລະ ສະເຫຼີມສະຫຼອງຫໍຫຼັກເມືອງວຽງຈັນ ຈະໄດ້ຈັດຂຶ້ນລະຫວ່າງວັນທີ 15 ຫາ 17 ພະຈິກ 2012 ທີ່ຈະມາເຖິງນີ້. ສຳລັບວັນທີ 15 ພະຈິກ ເປັນມື້ຫ້າງຫາກະກຽມ ປະດັບປະດາຕັ້ງກອງບຸນເກົ້າກອງ. ຕອນບ່າຍຈະເລີ່ມພຸດທະມົນ ແລະ ຕອນຄ່ຳມີການຄົບງັນຕາມປະເພນີ. ສ່ວນວັນທີ 16 ພະຈິກ ເປັນມື້ທາງການ, ເລີ່ມແຕ່ເຊົ້າປ່ອນບືສິມຫຼັກເມືອງ. ສ່ວນຕອນບ່າຍ ປະທານພິທີຈະໄດ້ຈູດທຽນໄຊ ແລະ ລັ່ນຄ້ອງມະຫາເລີກ ມະຫາໄຊເກົ້າບາດ ເພື່ອອັນເຊີນເສົາຫຼັກເມືອງລົງປະດິດສະຖານທີ່ຫໍຫຼັກເມືອງ ແລະ ເລີ່ມຕົ້ນດຳເນີນພິທີສົມໂພດຫໍຫຼັກເມືອງ. ສຳລັບວັນທີ 17 ພະຈິກ ມີພິທີຕັກບາດຖວາຍສັງຄະທານພະສົງ 99 ອົງ. ສ່ວນຕອນບ່າຍ ການນຳຂັ້ນສູນກາງໃຫ້ກຽດເຈີມເສົາຫຼັກເມືອງ ເປັນອັນຈົບພິທີ. ມາຮອດແນວນີ້ ຖືວ່າການກໍ່ສ້າງຫໍຫຼັກເມືອງຂອງພວກເຮົານີ້ ຖືວ່າໄດ້ສຳເລັດ, ຍັງແຕ່ພາກສ່ວນຫໍວາງສະແດງກັບເດີ່ນຫັ້ນ. ຖ້າວ່າພວກເຮົາເຄຍເດີ່ນໄດ້ເວລາໃດ ພວກເຮົາຈະສືບຕໍ່ກໍ່ສ້າງເນາະ. ອັນນີ້ກະແຈ້ງໃຫ້ບັນດາທ່ານຊາບຂຶ້ນ ຄືແນວນັ້ນ. ແລະ ອັນທີສອງນີ້ ຂ້າພະເຈົ້າຢາກຂໍເວົ້າເຖິງຄວາມໝາຍຄວາມສຳຄັນຂອງຫໍຫຼັກເມືອງນີ້ ວ່າມັນສຳຄັນແນວໃດ. ຢູ່ໃນນີ້ຢາກຂໍແຈ້ງໃຫ້ບັນດາທ່ານຊາບແນວນີ້ ກະວ່າມັນກະມີຄວາມໝາຍຄວາມສຳຄັນຫຼາຍໆດ້ານ, ແຕ່ຂໍເນັ້ນບາງອັນທີ່ສຳຄັນຄືແນວນີ້. ອັນທີໜຶ່ງ ກະຢາກເວົ້າວ່າ ຫຼັກເມືອງວຽງຈັນແຫ່ງນີ້ ໄດ້ຢັ້ງຢືນເຖິງປະຫວັດສາດໜ້າໜຶ່ງຂອງຊາດລາວຂອງພວກເຮົາ, ຊຶ່ງເປັນເຫດການເກີດຂຶ້ນກ່ອນໜ້ານີ້ 472 ປີ ຫຼືວ່າ 20 ປີ ກ່ອນທີ່ວຽງຈັນຈະໄດ້ຮັບການສະຖາປະນາເປັນນະຄອນຫຼວງຂອງອານາຈັກລ້ານຊ້າງ. ເສົາຫຼັກເມືອງນີ້ເຮັດດ້ວຍຫີນ 473 ຫຼັກນີ້ ແມ່ນສັນຍາລັກແຫ່ງຄວາມສາມັກຄີ ເປັນອັນໜຶ່ງອັນດຽວຂອງຊົນຊາດລາວໃນສະໄໝກ່ອນ, ທັງເປັນການຢັ້ງຢືນເຖິງຄວາມເຂັ້ມແຂງ, ຄວາມອົງອາດກ້າຫານໃນການຕໍ່ສູ້ປົກປັກຮັກສາບ້ານເມືອງ, ກໍຄືຄວາມຮຸ່ງເຮືອງເຫຼືອງເຫຼື້ອມຂອງນະຄອນວຽງຈັນໃນສະໄໝອານາຈັກລ້ານຊ້າງ. ອັນນີ້ນີ້ເປັນຄວາມໝາຍສຳຄັນຫຼາຍທ່ານ.